ກໍ່ນີ້? ກໍ່ນະ ເຮັດເອງ. ໂອ້ ເກັ່ງແທ້ເນາະ. ສອງຄົນກັບນ້ອງ. ໂອ້ ເຈົ້ານີ້ເປັນອ້າຍຜູ້ນັ້ນ. ໂດຍ. ໂອ້ ກໍ່ເອງ. ຫຼັງຄານະ ຫາເຂົາມາເຮັດໃຫ້. ໂອ້ ເອົາເງິນມາແຕ່ໃສສະນ້ອງກໍ່ນີ້ ເຮັດ? ເງິນສິດເກົ່າຂອງແມ່ຝາກມາ. ໂອ້ ໂດຍ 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 ແຕ່ວ່າຂໍອະນຸຍາດນຳເອື້ອຍກົກ ເຈົ້າລູກທີສອງ ທີສາມ ທີສີ່ ອໍ ນ້ອງເອັມ ຂີ້ດິນ ອັນນ່າ ຂີ້ດິນຖົມນີ້ກໍຊິຂົນມາໃສ່ເອງເລີຍ. ອອກມາຖອກ ໄວ້ນີ້ແລ້ວກໍຂົນໃສ່ ຂົນ. ໂອ້ ທາງນີ້ກໍກວ້າງຢູ່ເດ້ນ້ອງເອີຍເນາະ ກວ້າງຢູ່ ກວ້າງຢູ່. ໂອ້ ມາ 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 ພີ່ນ້ອງເອີຍ ຊິເຮັດປ່ອງຢ້ຽມບໍ່? ປ່ອງຢ້ຽມ. ປ່ອງຢ້ຽມ. ອັນນີ້ຊິເຮັດຈັ່ງໃດນ້ອງ? ເຮັດຫ້ອງໂຖງເລີຍບໍ່? ໂລ່ງເລີຍບໍ່ ຫຼືວ່າຊິຂັ້ນຫ້ອງອອກ? ໂດຍ ຫ້ອງໂຖງເລີຍ ອັນນີ້ຂັ້ນຫ້ອງ. ເຮັດຫ້ອງໜຶ່ງບໍ່? ຂັ້ນເນາະ ທາງນັ້ນກໍຂັ້ນຄືກັນ ຫ້ອງນັ້ນນະ. ໂອ້ ຄືກັນ. ໂດຍ ພີ່ນ້ອງເອີຍ ໝາກຫວາຍພີ່ນ້ອງເນາະ ໝາກຫວາຍ ປ້າ ສຳລັບທາງບ້ານບໍ່ຈິດນີ້ຫາເບິ່ງໄດ້ຍາກເດ້ພີ່ນ້ອງເນາະ ບໍ່ຄ່ອຍມີເນາະ ແບບນີ້ນະພີ່ນ້ອງເອີຍ. ປ້າຍ ລົກຂະໜາດ ລົກແທ້ລົກວ່າ ເປັນຫວາຍຂອງທາງເຂົາເຈົ້າປູກໄວ້ພີ່ນ້ອງເນາະ. ຫວາຍນີ້ໝາກມັນກໍກິນໄດ້ພີ່ນ້ອງເນາະ ໝາກມັນກໍກິນໄດ້. ສ່ວນອັນນີ້ກໍມີຄຸນປະໂຫຍດຫຼາຍ ປະເພດພວກອັນນ່າ ເຄືອມັນພີ່ນ້ອງເນາະ ເຄືອນີ້ກໍລະມີທັງແບບວ່າຜູ້ເຖົ້າຜູ້ແກ່ເພິ່ນຈັກສານ ເພິ່ນເອົາອັນນີ້ແຫຼະໄປເນາະ. ອັນນີ້ກໍພີ່ນ້ອງເອີຍ ມື້ນີ້ຫວາຍກໍໄດ້ເນາະ. ເອົາເດີພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ພົບພໍ້ກັບບໍ່ຈິດມື້ນີ້ເນາະ ກະຢູ່ທີ່ບ້ານ ບ້ານຫຍັງກໍບໍ່ຮູ້ພີ່ນ້ອງເນາະ. ດຽວຊິໄປຖາມໄຖ່ເບິ່ງ ພໍດີວ່າມາຫາຄອບຄົວໜຶ່ງເນາະ. ມື້ວານນີ້ກໍເບິ່ງຄລິບຂອງທາງໄອດີເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເບິ່ງຄລິບຂອງທາງໄອດີແຫຼະ ບັດທີນີ້ເນາະ ມີທາງບໍ່ແສນ ບາດນີ້ກໍໄດ້ ມີຜູ້ຫຼັກຜູ້ໃຫຍ່ ເພິ່ນໃຫ້ເປັນສະພານບຸນໃຫ້ ໄປຫານ້ອງນ້ອຍເນາະ ແລ້ວກໍເວົ້າກັນ ແລ້ວກໍພາກັນມາທາງນີ້ ກໍເລີຍຕ້ອງມານຳກັນກັບທາງບໍ່ແສນເພິ່ນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕາມແຕ່ ໄປທາງໃດນະ? ໄປເບິ່ງກ່ອນເນາະ ໄປເບິ່ງກໍໄປເບິ່ງຊະພີ່ນ້ອງເອີຍເນາະ. ຫວາຍນີ້ປ້າໄປນີ້ແຫຼະພີ່ນ້ອງເອີຍເນາະ. ຢາກຊີມເດ້ສັກໝາກເນາະ. ເອົາໆ ເດີພີ່ນ້ອງເດີ ບໍ່ຈິດເອງນະ ບໍ່ເຄີຍມາຈັກເທື່ອ. ດຽວຊິຖາມໄຖ່ລາຍລະອຽດ. ສ່ວນທາງນັ້ນນະເປັນລູກລາວພີ່ນ້ອງເນາະ. ເດ້ ເຄື່ອງຂອງທາງບໍ່ແສນເພິ່ນຊື້ມາຝາກມາຕ້ອນມື້ນີ້ກໍໄດ້ ຖືວ່າຫຼາຍຢ່າງເຕີບຢູ່ໄດ໋ພີ່ນ້ອງເອີຍ. ໄດ້ມາແລ້ວເນາະ ກໍຊິຖືໂອກາດນີ້ເນາະ ຖາມໄຖ່ໃຫ້ຮູ້ທີ່ໄປທີ່ມາ ຄວາມເປັນຢູ່ຂອງທາງຄອບຄົວລາວພີ່ນ້ອງເອີຍ. ຄືວ່າລ້ຽງລູກລ້ຽງເຕົ້າ ບໍ່ຈິດເຫັນຄົນໜຶ່ງນັ່ງລົດເຂັນໄດ໋ ນັ່ງລົດເຂັນ ລູກສາວລູກຊາຍກໍຄືວ່າໃຫຍ່ເບິດແລ້ວພີ່ນ້ອງເອີຍ. ແຕ່ວ່າທາງບໍ່ຈິດເອງກໍຊິຖາມຮູ້ລາຍລະອຽດ. ບໍ່ຈິດເຊື່ອວ່າຫຼາຍໆທ່ານເພິ່ນກໍຄືຊິຈຳຊື່ກັນໄດ້ຢູ່ດອກເນາະ. ຜູ້ບໍ່ເຄີຍມາຄືບໍ່ຈິດນີ້ແຫຼະນີ້ຍັງບໍ່ຈັກ ແລ້ວກໍ FC ຜູ້ເພິ່ນຍັງບໍ່ທັນໄດ້ເບິ່ງ ເພິ່ນກໍຍັງບໍ່ທັນຮູ້ນະ. ໃຫ້ມາເບິ່ງເຮືອນເນາະ ບໍ່ແສນພາມາເບິ່ງເຮືອນພີ່ນ້ອງເອີຍ. ປ້າ ໂອ້ ນີ້ເດ້ ເຮືອນລາວພີ່ນ້ອງເອີຍເນາະ ເຮືອນລາວ. ໂອ້ ຍັງບໍ່ທັນແລ້ວໃດ໋ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວ ຍັງບໍ່ທັນແລ້ວ. ພຸ້ນ ສະບາຍດີລະ ສະບາຍດີ. ໂອ້ຍ ສະບາຍດີ. ທາງນີ້ເດ້ຊັ້ນ ສະບາຍດີເດີ. ສະບາຍດີເດີ ສະບາຍດີ ສະບາຍດີ. ນ້ອງຫຍັງນີ້? ເຈົ້າຊື່ວ່າຈັ່ງໃດ? ອົບ. ຮະ? ເອີຍ ອົບ. ອົບ. ໂອ້ ນ້ອງອົບ ພີ່ນ້ອງເອີຍເນາະ ນັ່ງລົດເຂັນ ເປັນມາແຕ່ເກີດບໍ່ລະ? ມານີ້ ມານີ້ໄໝ ເຈົ້າເປັນນ້ອງບໍ່? ນ້ອງຂອງລາວເນາະ. ໂອ້ ຜູ້ນີ້ຊິເປັນລູກຄົນທີເທົ່າໃດຜູ້ນີ້? ທີໜຶ່ງ ທີໜຶ່ງເລີຍ. ໂອ້ ມີລູກຊາຍ ແມ່ເພິ່ນ ແມ່ເຈົ້ານີ້ ເຈົ້າມີເອື້ອຍນ້ອງຈັກຄົນກໍ? ເອື້ອຍນ້ອງສີ່ຄົນ ສີ່ຄົນ. ໂດຍ. ໂອ້ ຊາຍສອງ ຍິງສອງ. ໂອ້ ທາງນີ້ນີ້ຊິເປັນຫຼານ ໝູ່ຄູ່ກັນນີ້ແຫຼະເນາະ. ອີຫຼ້າຊື່ວ່າຈັ່ງໃດເຈົ້ານະ? ຊື່ອ້ຳ. ອ້ຳ ອົບ ຜູ້ນີ້ເນາະ. ໂດຍ. ໂອ້ ເຮືອນເຈົ້າບໍ່ນີ້? ໂດຍ. ອັນນີ້ບໍ່ດິນໃໝ່? ໂອ້ ຜູ້ນັ້ນຊິເປັນອ້າຍເຈົ້າບໍ່? ໂອ້ ໂດຍ ໂດຍ. ອັນນີ້ບ້ານຫຍັງກໍນ້ອງ? ບ້ານນ້ຳພຸ. ບ້ານນ້ຳພຸ. ໂດຍ. ເມືອງຫຍັງກໍ? ເມືອງໄຊພູທອງ. ເມືອງໄຊພູທອງ. ພຸ້ນ ທາງນັ້ນກໍໄດ້. ອ້າວ ນ້ອງສະບາຍດີ ສະບາຍດີ. ນ້ອງຫຍັງກໍ? ອອຍ. ອອຍ. ນ້ອງອອຍ ອົບ ອອຍ. ໂອ້ ອ້ຳ. ຜູ້ນັ້ນເດ້ຫະ? ເອມ. ເອມ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ຖາມເບິ່ງທາງນ້ອງຊາຍນີ້ແຫຼະ. ອັນນີ້ນີ້ເປັນຈັ່ງໃດນ້ອງ ຈ້າງບໍ່ ຫຼືວ່າຈັ່ງໃດນີ້? ຕົວໃດ? ກໍ່ນະ. ກໍ່ນີ້ ກໍ່ນະ ເຮັດເອງ. ໂອ້ ເກັ່ງແທ້ເນາະ. ສອງຄົນກັບນ້ອງ. ໂອ້ ເຈົ້ານີ້ເປັນອ້າຍຜູ້ນັ້ນ? ໂດຍ. ໂອ້ ກໍ່ເອງ. ຫຼັງຄານະ ຫາເຂົາມາເຮັດໃຫ້. ໂອ້ ເອົາເງິນມາແຕ່ໃສສະນ້ອງກໍ່ນີ້? ເຮັດ ເງິນສິດເກົ່າຂອງແມ່ຝາກມາ. ໂອ້ ໂດຍ ໂດຍ ໂດຍ. ບໍ່ໄດ້ກໍຄືທາງແມ່ລາວນີ້ເປັນຄູອາຈານ. ໂດຍ ໂດຍເນາະ. ບັດທີນີ້ນະ ໃນເລື່ອງດິນດອນຕອນຫຍ້ານີ້ ຄືມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້. ໂດຍ. ອໍ ຢູ່ກັນນີ້ ເອົາລວມໆເລີຍ ຫ້າຄົນບໍ່? ໂດຍ ຫ້າຄົນ. ຫ້າຄົນ. ຂໍອະນຸຍາດ ທາງພໍ່ເດ້ນ້ອງ? ລາວເສຍ. ເສຍບໍ່? ໂດຍ. ລາວເສຍແຕ່ເຫິງແລ້ວ. ແຕ່ເຫິງແລ້ວ. ໂດຍ. ບັດນີ້ກໍເລີຍມີແຕ່ສີ່ຫ້າຄົນ. ໂດຍ. ແມ່ລູກເນາະ. ໂດຍ. ບືນ ຈົບ ເລີກຈາກຮຽນມາກະມາກໍ່ນີ້. ໂດຍ. ອໍ ມາກໍ່ແລ້ວກະວັນເສົາວັນອາທິດ. ເພິ່ນຜູ້ເອື້ອຍນີ້ເປັນມາແຕ່ເກີດແມ່ນບໍ່? ແຕ່ເກີດ. ໂອ້ ເລື່ອງເຂົ້ານ້ຳຊ້ຳປາເດ້ຊະນ້ອງ? ມີຢູ່. ພໍໄດ້ຢູ່ເນາະ. ແຕ່ວ່າໄຮ່ນາຕາກ້າເຮັດຢູ່ບໍ່? ບໍ່ ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ໂດຍ. ຊ່ວງແຕ່ກີ້ເປັນຈັ່ງໃດ? ຊ່ວງແຕ່ກີ້ ຊ່ວງແຕ່ຍັງບໍ່ທັນໄດ້ມີທີ່ທາງຕົວນີ້ ຢູ່ໃສກໍ? ຢູ່ເຂົາ. ດິນເຂົາບໍ່? ໂດຍ ດິນພີ່ນ້ອງ. ດິນພີ່ນ້ອງ. ໂດຍ. ໂອ້ ເປັນຈັ່ງໃດຕອນນະ ຕອນຢູ່ນຳດິນພີ່ນ້ອງ ຮູ້ສຶກວ່າຄອບຄົວຕົວເອງລຳບາກ ຫຼືວ່າລຳບາກແມ່ນບໍ່? ເຂົ້ານ້ຳຊ້ຳປາກໍຍັງບໍ່ຢາກກຸ້ມແມ່ນບໍ່? ໂດຍ. ຊ່ວງນີ້ນີ້ຄືທຳມະດາແລ້ວແມ່ນບໍ່? ທຳມະດາ. ອັນນີ້ມື້ນີ້ກໍມານຳທາງບ່າວແສນເພິ່ນ. ໂດຍ. ອັນນີ້ທາງບ່າວຈິດເດີ. ໂດຍ. ອ້າຍຈິດກໍໄດ້. ໂດຍ. ມານຳກັນນີ້ແຫຼະ. ໂອ້ ໂອ້ ຖືວ່າໃນເລື່ອງການກໍ່ນີ້ໄປຮຽນມາແຕ່ໃສນີ້? ໃນໂທລະສັບ. ໃນໂທລະສັບ. ໂອ້ ຮຽນໃນໂທລະສັບ. ຖາມລຸງ. ຖາມລຸງນຳ. ໂດຍ. ຮູ້ສຶກວ່າຄືມືອາຊີບນີ້ພີ່ນ້ອງເຫັນບໍ່? ໂອ້ ໂອເຄເນາະ ຖືວ່າກໍ່ງາມເດ້ພີ່ນ້ອງເອີຍ. ກໍ່ກະເດືອນປາຍ. ເດືອນປາຍ. ອໍ ຄ່ອຍເຮັດໄປ. ເລີກໂຮງຮຽນແລ້ວກໍມາກໍ່. ເລີກໂຮງຮຽນແລ້ວມາກໍ່. ອໍ ບັດທີນີ້ທາງນອກເດ້ຊະ ຍັງບໍ່ໄດ້ມີງົບບໍ່? ຫຼືວ່າຍັງບໍ່ມີງົບບໍ່? ໂດຍ. ໂອ້ ອັນສ່ວນຫຼັງຄານີ້ກໍມີຜູ້ເພິ່ນຊ່ອຍ. ໂດຍ. ອໍ ສ່ວນອຸປະກອນຕ່າງໆນີ້ເພິ່ນຊ່ອຍ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍແມ່ນບໍ່? ໂດຍ. ກ່ອນ. ບັດທີນີ້ນີ້ຍັງ ບລັອກເຮົາມີຢູ່ແຫຼະ? ບລັອກມີແຕ່ບໍ່ຫຼາຍ. ອໍ ແຕ່ວ່າອີກປະມານຈັກກ້ອນນີ້ເນາະ? ບໍ່ຮູ້ຈັກ ບໍ່ ຈັກກ້ອນ. ອັນນີ້ນີ້ ຈື່ຢູ່ບໍ່ນີ້ວ່າຈັກກ້ອນນີ້? ນີ້ ຕອນ 400 400 ບໍ່? 400 ພີ່ນ້ອງເນາະ. ເບິ່ງ ບໍ່ຈິດເບິ່ງນີ້ ຄັນວ່າຈັກ ຊິເຮັດຫ້ອງບໍ່ນີ້? ສົມມຸດວ່າກໍ່ນີ້ຊິເຮັດຫ້ອງຢູ່ບໍ່? ຫ້ອງນອນນີ້ ຂັ້ນຫ້ອງອີກແມ່ນບໍ່? ໂດຍ. ອໍ ຄຳວ່າຂັ້ນ ຄັນວ່ານັ້ນກໍເອົາ ເຮົາກໍ່ຂຶ້ນສູງເດ້ພີ່ນ້ອງເອີຍເນາະ ຄຳວ່າປະມານຈັກພັນໜຶ່ງເນາະ ປະມານຈັກພັນໜຶ່ງຊະ ສຳລັບຈາກທີ່ວ່າທາງບໍ່ຈິດເຄີຍ ອັນນ່າ ເຮັດທີ່ຜ່ານມາເນາະ ເຄີຍຮັບໜ້າທີ່ເປັນສະພານບຸນ ຄັນວ່າເຮົາບໍ່ໄດ້ຂັ້ນຫ້ອງນຳ 700-800 ນີ້ກໍຊິໂອເຄຢູ່ເນາະ ເດືອກໍເດືອບໍ່ຫຼາຍນະ ວ່າໄດ້ກະ ຄຳວ່າຫຼັກພັນກໍເດືອ ກໍເດືອບໍ່ຫຼາຍພີ່ນ້ອງ. ສ່ວນການກໍ່ນີ້ ຖ້າຫາກມີນີ້ ຊິກໍ່ເອງຢູ່ບໍ່ນີ້? ກໍ່ເອງ. ກໍ່ເອງ. ສ່ວນທາງຫຼັງຄານີ້ ກະວ່າເຮັດບໍ່ໄດ້ດອກ. ສະບາຍດີ. ໂອ້ ເພິ່ນພີ່ນ້ອງມານັ່ງ ມາຢູ່ໃກ້ໆກັນ ນຳກັນພີ້ກໍໄດ້ນີ້. ໂອ້ ເກັ່ງເດ້ເນາະ. ເອົາ ສະບາຍດີນ້ອງ ສະບາຍດີ. ແຕ່ວ່າຂໍອະນຸຍາດນຳເອື້ອຍກົກ ເຈົ້າລູກທີສອງ ທີສາມ ທີສີ່ ອໍ ນ້ອງເອມ ນ້ອງເອມເນາະ. ເຂົ້າໂຮງຮຽນ ເຂົ້າ ເບິດສາມຄົນ. ເຂົ້າເບິດສາມ. ອໍ ເລີ່ມຕົ້ນຈາກທາງນ້ອງນີ້ ຢູ່ຫ້ອງໃດກໍ? ມ.6. ມ.6 ເຈົ້າເດ້ລະ? ມ.5. ໂອ້ ມ.5 ມ.6 ເພິ່ນຜູ້ນັ້ນ ມ.1. ມ.1 ຫັ້ນຍັງ ທັງແມ່ລາວນີ້ຍອມຮັບວ່າເກັ່ງໄດ໋ເນາະ. ລ້ຽງລູກລ້ຽງເຕົ້າ ເວົ້າ ຖ້າພໍ່ລາວເສຍມານີ້ຫຼາຍປີແລ້ວເນາະ. ຫຼາຍ. ຢູ່ນຳແມ່ ແຕ່ຜູ້ນີ້ຍັງ 7 ເດືອນ. ອັນນັ້ນໄດ໋. ໂອ້ ໜັກທີ່ສຸດຄືຜູ້ເປັນແມ່ເນາະ. ໂດຍ ເປັນຄົນຫາເງິນຫາຄຳ ລ້ຽງທັງນ້ອງໆ ແຕ່ວ່າບໍ່ຈິດເຊື່ອວ່າຕອນນີ້ກໍຄືຊິໄຄໆແດ່ແລ້ວລະ ນ້ອງໆເພິ່ນໃຫຍ່ເດ້ ເຮັດວຽກເຮັດງານຊ່ອຍກັນ. ໂອ້ຍເນາະ ເກັ່ງໆໆ. ເດີ ຈັກປີແລ້ວກໍເຈົ້ານະ? 16. 16 ເພິ່ນຜູ້ນີ້ ໂອ້ 15 16 ໄປລຽງກັນ. 10 ໂອ້ ຊິເຂົ້າ 11. ຈັກມື້ແລ້ວ ອັນໄອດີມາ ໄອດີຜູ້ທີ່ວ່າລາວມານີ້ນະ ຄື ຫຼືວ່າຄລິບເກົ່າບໍ່? ຢູ່ ຢ້ານຄລິບແຕ່ກີ້ພຸ້ນ ຢ້ານທາງນ້ອງເພິ່ນບໍ່ຢູ່. ບໍ່ເຫິງປານໃດແມ່ນບໍ່? ອໍ ທາງໄອດີແມ່ນບໍ່? ຜູ້ໃຫຍ່ທາງໄອດີແມ່ນບໍ່? ໂດຍ. ອໍ ລາວຫາກະມາຫວ່າງເວັນນີ້. ເວັນນີ້ກະມາ ໄອດີນະ ເວັນນີ້ກະມາ ກັບອັນນັ້ນ ກັບພະອາຈານສອງອົງ. ອໍ ພະອາຈານພ້ອມບໍ່? ພະອາຈານເພິ່ນ ແລ້ວກະມີສາຍບຸນຫຼາຍຄົນ ມານີ້ໄດ໋. ໂດຍ. ໂອ້ ມາແຕ່ຝັ່ງໄທ. ມາແຕ່ຝັ່ງໄທແມ່ນບໍ່? ໂດຍ. ມາມອບເຄື່ອງໃຫ້. ເອົາ ດີໃຈນຳ. ຫາກປັດຈຸບັນນີ້ນອນຢູ່ພຸ້ນຄືເກົ່າ. ໂດຍ. ເປັນຝາສັງກະສີເນາະ. ໂດຍ ສັງກະສີ. ຖ້າຫາກວ່າເປັນໄປໄດ້ ເພິ່ນໄດ້ມາຢູ່ທາງນີ້ກໍຄືຊິສະບາຍຂຶ້ນອີກເນາະ. ໂດຍ. ມັນ ບໍ່ ຂໍອະນຸຍາດນຳນີ້ ຫຼາຍເດ້ ຫຼາຍຄົນເນາະ. ໂດຍ ຫຼາຍຄົນແຫຼະ ຖ້າຫາກວ່າເຮົາມາຢູ່ນີ້ນີ້ ຄືຊິສະດວກສະບາຍຂຶ້ນຕື່ມ ບວກກັບທີ່ທາງຂອງທາງເຮົາເອງແດ່ເນາະ. ຄືອັນບ່ອນເຮົາຢູ່ຫັ້ນແຫຼະ ເປັນທີ່ເພິ່ນບໍ່? ໂດຍ ທີ່ຂອງພີ່ນ້ອງ. ທີ່ຂອງທາງພີ່ນ້ອງ ດີແລ້ວເນາະ ອາໄສເພິ່ນຢູ່ກ່ອນ. ໂອ້ ນ້ອງໆເພິ່ນ ໂອ້ ເກັ່ງໆເດີ ຍອມຮັບວ່າກໍ່ ໂອ້ ເນາະ ມືອາຊີບເລີຍ. ຈັບຈູດເລີຍກໍຖືວ່າເກັ່ງເຕີບເລີຍເນາະ. ເກັ່ງໆໆ ເຮັດເອງເນາະ. ຂີ້ດິນ ອັນນ່າ ຂີ້ດິນຖົມນີ້ກໍຊິຂົນມາໃສ່ເອງເລີຍ. ອອກມາຖອກ ໄວ້ນີ້ແລ້ວກໍຂົນໃສ່. ຂົນ. ບັດນີ້ໃນເລື່ອງຫຼັງຄານີ້ເປັນຈັ່ງໃດ ມີງົບຢູ່ບໍ່? ບໍ່ມີ. ບໍ່ມີບໍ່? ໂດຍ. ໂອ້ ເບິດຫຼາຍເຕີບເລີຍພີ່ນ້ອງ. ຊິເຮັດແບບໃດ ຊົງໂມເດີນບໍ່? ຊົງໂມເດີນເອົາຊິໄດ້ເນາະ. ເຕີບໜຶ່ງຢູ່ເດ້ພີ່ນ້ອງເອີຍ. ໄອພີ່ນ້ອງເອີຍ. ສົມມຸດວ່າມີງົບປະມານໄດ້ເຮັດຢູ່ໄດ້ບັດ ໂຄງຫຼັງຄາສີ ກະວ່າເຮັດເອງໄດ້ບໍ່? ບໍ່ໄດ້ຫຼັງຄາ ບໍ່ໄດ້ຕິ. ເປັນໄປໄດ້ນີ້ ຢາກໃຫ້ຈ້າງຊ່າງເນາະ. ຢາກໃຫ້ຊ່າງຊະ ໂຕນີ້ຫຼັງຄານະ ມັນໃຊ້ຊ່າງ ເພາະວ່າໜຶ່ງຄືມາດຕະຖານເນາະ. ແມ່ນ. ເວົ້າບໍ່ຊ່າງເດ້ ຄັນວ່າເຮັດເອງ ລົມມາບັດປິວໄປແຮງອີກເນາະ. ແມ່ນໆ ຄຳວ່າ ໄດ້ແຕ່ກໍ່ ແຕ່ວ່າການຕັ້ງວົງກົບເດ້ ຕັ້ງວົງກົບ ຫາເຂົາເຈົ້າມາເບິ່ງໃຫ້ນຳ. ອໍ. ພີ່ນ້ອງເອີຍ ຖ້າເປັນໄປໄດ້ກໍຈ້າງ ກໍບໍ່ຈິດວ່າ ຄັນມີເງິນກໍຈ້າງກໍຍັງດີເນາະ ເພາະວ່ານ້ອງເພິ່ນຍາດເຮັດເດ້ນີ້ ບໍ່ແມ່ນວ່າຊິໄດ້ເຮັດຕະຫຼອດເນາະ. ມື້ໃດຢຸດ ຫຼືວ່າມື້ໃດພັກໂຮງຮຽນເນາະ. ແມ່ນ ເວລາເລີກຮຽນມາຕອນແລງ. ແມ່ນບໍ່? 4 ໂມງເຄິ່ງ ເພື່ອຢ້ານນີ້ກໍຄ່ຳ. ຈົບຈາກການຮຽນແລ້ວກໍມາ ໂອ້ ສານຕໍ່ເລື່ອງເຮືອນອີກ ເຮັດຂະມຸກຂະມຸມເດ້ເນາະ ອ້າຍກັບນ້ອງ. ໄດ້ສອງຄົນນີ້ໄດ້ເປັນຫຼັກບາດນີ້ເນາະ. ນ້ອງໆກໍ ອັນນີ້ຄືເພິ່ນກໍເປັນຈັ່ງໃດບໍ່? ຂໍອະນຸຍາດນຳ ຍ່າງບໍ່ໄດ້ເລີຍແມ່ນບໍ່? ບໍ່ໄດ້ເລີຍ. ໂອ້ ເປັນມາແຕ່ເກີດເລີຍ. ເປັນມາແຕ່ເກີດເລີຍ. ແຕ່ວ່າໃນເລື່ອງການຟັງນີ້ເຂົ້າໃຈເນາະ? ເຂົ້າໃຈ ເຂົ້າໃຈເບິດ. ການເວົ້ານີ້ກໍໄດ້ຄືກັນເນາະ? ໄດ້ຢູ່. ໂດຍ ພີ່ນ້ອງເອີຍ ຫາກມີຜູ້ຫຼັກຜູ້ໃຫຍ່ເພິ່ນມາມື້ນີ້ແມ່ນບໍ່ ຫຼາຍໆທ່ານນະ? ເພິ່ນມາຢ້ຽມເນາະ. ໂດຍ. ມີຂ່າວດີຢູ່ບໍ່? ເພິ່ນວ່າຢູ່ບໍ່? ເພິ່ນມາຢ້ຽມເນາະ. ໂດຍ. ເຄື່ອງໃຫ້ ເອົາເຄື່ອງໃຫ້. ໂດຍ. ເຮົາກໍຖາມເບິ່ງຫັ້ນແຫຼະ ພີ່ນ້ອງເອີຍ. ມື້ນີ້ກະທາງອັນນ່າ ບໍ່ແສນເພິ່ນເນາະ ມານຳກັນກັບທາງບໍ່ແສນ. ແມ່ນ. ເລີຍເນາະ. ກະອັນນີ້ກະມາຊ່ອຍໆກັນຫຼາຍໆຊ່ອງ. ຄັນວ່າທາງບໍ່ແສນເພິ່ນມີງົບຢູ່ໃນສ່ວນໜຶ່ງກະດີ ພີ່ນ້ອງເອີຍເນາະ. ທາງບໍ່ຈິດມີສ່ວນໜຶ່ງກະດີ ແບບນີ້ຫັ້ນນະ. ຫຼາຍຄົນ ມັນຈັ່ງບໍ່ໜັກ ຊ່ອຍກັນຫາ ມັນຈັ່ງເບົາເນາະ. ເອົາຂຶ້ນຈັກໄດ້ເຖິງແນ່ເນາະ ຕັ້ງເສົາ. ອັນນີ້ເນາະ ປີກາຍນີ້ບໍ່? ຍ້ອນວ່າເຮົາບໍ່ມີເງິນນີ້ແຫຼະ ພີ່ນ້ອງເອີຍເນາະ. ທັນແລ້ວ ຢາກມາເດ້ເນາະ ຢາກມາຢູ່ເຮືອນຕົວເອງເດ້ເນາະ. ເອົາ ສູ້ໆ ນ້ອງເອີຍເນາະ. ໄປກ່ອນ ມື້ນີ້ກະມາຫານ້ອງເພິ່ນເປັນຄັ້ງແລກ ສຳລັບທາງບໍ່ຈິດໄດ໋. ຈື່ເພິ່ນຢູ່ບໍ່ ເພິ່ນຜູ້ໃດ? ຈື່ ຈື່ເນາະ. ກໍຢູ່ຖຽງກັນຢູ່ ບໍ່ເຄີຍມານະ ບໍ່ເຄີຍມາຫາທາງນ້ອງໆເພິ່ນ. ໂຮງຮຽນເຮົານີ້ທາງໃດກໍ? ໄປທາງໃດ? ມຊ ພູ ໄປທາງນັ້ນບໍ່? ບໍ່ເຄີຍ ໄກເຕີບບໍ່? ປະມານ 9 ກິໂລ. ການໄປເດ້ຊະ ເອົາ ການໄປຂອງທາງນ້ອງໆເດ້ ຂີ່ລົດຈັກໄປ. ຂີ່ລົດຈັກບໍ່? ລົດຈັກຂອງຕົວເອງນີ້ລະວ່າ? ໂດຍ. ທາງແມ່ເພິ່ນກໍລົດຈັກຄືກັນ? ບໍ່ ຍ່າງ. ຍ່າງ. ໂດຍ. ໃກ້ ຢູ່ໃກ້ ບໍ່ໄກປານໃດ. ໂອ້ ຄື ແມ່ນະຢູ່ແຖວບ້ານ ກັບບ້ານ. ໂອ້ ສອນຢູ່ກັບບ້ານ. ແມ່ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເດີ ເຖິງບໍ່ໄດ້ຊິແລ້ວເຮືອນນີ້. ແຕ່ວ່າເພິ່ນເອົາເງິນມາໃຫ້ 10 ລ້ານ ແລ້ວກໍຊິອັນເທພື້ນກັບ ໂອ້ ມື້ນີ້ໄດ໋ ກົບກໍເທພື້ນ. ອັນນ່າ ມານີ້ ມານີ້ເນາະ. ເອີ້ນແມ່ກໍໄດ້ເນາະ ເອີ້ນຄູກໍໄດ້ເນາະ. ສະບາຍດີເດີ ສະບາຍດີ. ຂໍອະນຸຍາດນຳ ອັນນ່າ ເປັນອາຈານສອນ. ໂດຍ. ສອນຢູ່ຫ້ອງ ສອນຢູ່ ມ.ຕົ້ນ. ມ.ຕົ້ນເລີຍ. ເຈົ້າ. ວິຊາຫຍັງ ຂໍອະນຸຍາດນະ? ວິຊາທຳມະຊາດ. ທຳມະຊາດ ວິທະຍາສາດທຳມະຊາດ ເຈົ້າ. ເປັນບໍ່ ບໍ່ຈິດ? ວິທະຍາສາດ ເຂົ້າຂ້າງອັນນ່າ ເວົ້າ ເຂົ້າຂ້າງຊ້າຍອອກຂ້າງຂວາໄດ້ເລີຍເນາະ. ເກັ່ງ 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 ເກັ່ງເນາະ. ວິຊາວິທະຍາສາດທຳມະຊາດ ເຄມີ ຊີວະ ເຈົ້າ. ເຄີຍຮຽນຢູ່ພີ່ນ້ອງ ແຕ່ວ່າບໍ່ເຂົ້າໃຈດອກ ອັນນີ້ນະ ທາງບໍ່ຈິດນະ. ແຕ່ກະຄືເວົ້າແດ່ເນາະ ເພິ່ນກະສອນນັກຮຽນ. ແມ່ນ. ເຈົ້າ. ເປັນວ່າ ຂໍອະນຸຍາດນຳ ເປັນອາຈານຕັ້ງແຕ່ ສອນມາຈັກປີແລ້ວ? ໂອ້ ກະໄດ້ 34 ປີແລ້ວ. ໂອ້ 34 ປີ. ອາຍຸຄົນນີ້ໄດ້ 56 ແຕ່ບໍ່ທັນໄດ້ເປັນເທື່ອ. ເຈົ້າ. ສອນເປັນຄູອາຈານມາເລື້ອຍໆ ເລື້ອຍໆເນາະ. ໂດຍ. ແຕ່ວ່າໃນເລື່ອງບ່ອນພັກບ່ອນເຊົາເຮົາບັດ ມັນບັດບໍ່ທົ່ວບໍ່ເຖິງປານໃດບັດນີ້ເນາະ. ແມ່ນແລ້ວ. ກະອົດໄປທົນໄປນີ້ລະ. ເປັນລັກສະນະເງິນເດືອນພາກລັດເອົາໃຫ້ກະປະມານນັ້ນແຫຼະ. ລູກເຕົ້າເຮົາເນາະ ຄືເຫັນຊີ້ແຫຼະ ມີແບ່ງໃສ່ຫັ້ນໃສ່ນີ້ເນາະ ຫຼາຍຢ່າງ. ເອົາໃຈໃສ່ຢູ່ ບໍ່ຕິ ບໍ່ຕິ ແຕ່ວ່າເຮົາຫຼາຍຢ່າງເຈົ້າ. ແມ່ນ ໆ ຕ້ອງສູ້ວ່າຊັ້ນຊະ. ຖືວ່າລາວເກັ່ງເດ້ພີ່ນ້ອງເນາະ. ຕ້ອງສູ້ ອາຈານເກັ່ງ. ບໍ່ສູ້ກໍບໍ່ໄດ້ເຈົ້າ. ບໍ່ໄດ້ເນາະ. ແມ່ນ. ຕ້ອງຕັດສິນໃຈສູ້. ຊ່ວງນີ້ຢາກໄຄແດ່ແລ້ວ ຈາກເບິ່ງນີ້ກໍວ່າໄຄນີ້ແຫຼະ ນ້ອງສອງຄົນນີ້ແຫຼະເນາະ. ສາທຸ ເຈົ້າ ຂໍໃຫ້ໄຄແດ່ ຂໍໃຫ້ໄຄແດ່ ໄຄຕະຫຼອດໄປ ໄຄແດ່ຕະຫຼອດໄປ. ເຈົ້າ ໄຄຕະຫຼອດໄປ ຂໍໃຫ້ເປັນຜູ້ເປັນຄົນແດ່ເນາະ ທັງນ້ອງທັງສອງເດີເນາະ. ເບິ່ງເອົານີ້ແຫຼະນີ້ ບໍ່ຈິດເຊື່ອວ່າຕັ້ງແຕ່ນ້ອງໆເພິ່ນຍັງນ້ອຍນີ້ ໂອ້ ພາລະຄືຊິລົ້ນເຫຼືອ. ບໍ່ເຄີຍເດ້ ບໍ່ເຄີຍໄປໃສ. ມີແຕ່ຢູ່ໃນເຮືອນຊ່ອຍແມ່. ອັນນັ້ນຈັ່ງວ່າ ແຕ່ວ່າດຽວນີ້ມັນກໍສະບາຍລະ ໜຶ້ງເຂົ້າບໍ່ ເຮັດກິນບໍ່ ບໍ່ເຄີຍເຮັດລະ ແມ່ນີ້ຖ້າຊິເພິ່ນຮູ້ຈັກຄວາມນີ້ລະ. ນັ້ນແຫຼະເນາະ ດີ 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 ດີ. ວ່າໄດ້ລູກຊາຍດີເດ້ນີ້. ວ່າເຮົາເບິ່ງກໍຍັງຈັກພີ່ນ້ອງເນາະ ເຮົາເບິ່ງກໍຍັງຈັກຢູ່ໄດ໋. ແມ່ນ ເປັນພໍ່ແມ່ເນາະ. ແມ່ນ ບໍ່ເຄີຍເຮັດໃຫ້ແມ່ນ້ອຍໃຈ ເຖິງວ່າຊິທຸກປານໃດແມ່ກໍບໍ່ເປັນຫຍັງລູກວ່າ. ໄປຫັ້ນໄປນີ້ກໍບໍ່ຄ່ອຍໄປ ຫຼືວ່າລູກລະອາຍບໍ່? ບໍ່ ພວກລູກບໍ່ອາຍ. ບໍ່ ມັນບໍ່ແມ່ນແນວ ບໍ່ແມ່ນແນວອາຍ. ພວກລູກບໍ່ອາຍ ເຂົາເຈົ້າວ່າ ມີແຕ່ສູ້ໄດ້ແມ່. ຄືເຮົາມານີ້ ຂໍອະນຸຍາດນຳເນາະ ເປັນຜູ້ບ່າວຜູ້ແພ້ວເນາະ ເຮົາມາສຳພາດທີ່ບາງຄົນອາຍ ເຮົາປຸບ ເປັນຜູ້ບ່າວບໍ່ໃຫ້ຄິດແນວນັ້ນເນາະ ຄືທາງບໍ່ຈິດນີ້ແຮງຢາກໃຫ້ມາສຳພາດເນາະ. ລໍບໍ່ຈິດ ບໍ່ສາລີມາສຳພາດບໍ່ຈິດນີ້ເດີເນາະ. ເພາະວ່າໜຶ່ງຄືຜູ້ເພິ່ນເບິ່ງເຮົານີ້ ມັນບໍ່ແມ່ນວ່າເດັກນ້ອຍໄດ໋ນ້ອງເອີຍ ເນາະ ບໍ່ໄດ້ແມ່ນເດັກນ້ອຍໄດ໋ ມີແຕ່ຜູ້ເພິ່ນ ໂອ້ ຜູ້ຫຼັກຜູ້ໃຫຍ່ ຜູ້ນ້ອຍເພິ່ນກໍມີຄືກັນ ແຕ່ວ່າເພິ່ນກໍເຂົ້າໃຈ ເພິ່ນກໍເຂົ້າໃຈ ເພິ່ນກໍມີນ້ຳຈິດນ້ຳໃຈ ບາງທ່ານເດັກນ້ອຍສ່ຳເຮົາເພິ່ນເບິ່ງຢູ່ ແຕ່ວ່າເພິ່ນຊ່ອຍຫຍັງບໍ່ໄດ້ ເພິ່ນກໍຊ່ອຍກຳລັງໃຈໃຫ້ ແບບນີ້ຫັ້ນນະ. ຊ່ອຍກຳລັງແຮງໃຈເນາະ. ກໍຖືວ່າເຮັດດີນຳຄອບນຳຄົວ ນຳແມ່ຕະຫຼອດໄປນ້ອງເອີຍເນາະ. ກໍສົມກັບທັງເພິ່ນເປັນຄູອາຈານນັ້ນແຫຼະ ສອນລູກສອນເຕົ້າ ກໍຖືວ່າໂອເຄ ດີຢູ່ພີ່ນ້ອງເອີຍ. ແຕ່ວ່າໃນມື້ນີ້ນະ ມີຂ່າວດີຕິ? ໂດຍ. ທາງບໍ່ແສນມອບເງິນໃຫ້. ໂດຍ ຂ່າວດີແຕ່ຄືນນີ້. ຂ່າວດີແຕ່ຄືນນີ້. ຝັນເຫັນນາກອັນນັ້ນສອງໂຕຫັ້ນນະ ເຫັນມາກ່ອນສອງໂຕ. ເອົາແລ້ວ. ແລ້ວກໍພ້ອມດ້ວຍຄາລາວານຫຼາຍຫຼາຍ. ແມ່ນ ມາແລ້ວ ແລ້ວໃນປະມານຫວ່າງ 12 ໂມງປາຍໆນີ້ແຫຼະ ພໍດີບ່າວລີໂທຫາ ເພາະວ່າໂຕເອງຫັ້ນ ມື້ວານນີ້ໄປສະຫວັນນະເຂດ ຊິໄປອັນສົ່ງສະການຫຼານ ແຕ່ວ່າມື້ວັນພະຫັດພຸ້ນ ເຂົາເຈົ້າຈັ່ງສົ່ງ. ເຈົ້າ ແລ້ວກໍເລີຍວ່ານອນຢູ່ພຸ້ນ ນອນຢູ່ສະຫວັນຄືນນີ້ເຈົ້າ ນອນຢູ່ພຸ້ນ ນອນແລ້ວ ແລ້ວກໍພໍດີວ່າບ່າວລີໂທມາ ກໍພໍດີມາເຈົ້າ. ໂອ້ ແມ່ນ ຝັນເຫັນພະຍານາກ ມີຄາລາວານຫຼາຍອົງວ່າຊັ້ນເນາະ. ຫຼາຍອົງ ມີພະອາຈານມາເນາະ. ແມ່ນ ບ່າວຕຽງ ບ່າວລີ ແລະ ພະອາຈານມາສອງອົງເຈົ້າ. ທີມງານສາຍບຸນເຈົ້າ. ແມ່ນ ມານະ ມາແຕ່ຕ່າງປະເທດພຸ້ນແຫຼະ. ມອບເຄື່ອງແດ່ຫຼາຍຢ່າງໃຫ້ຫັ້ນນະ ຄືວ່າດີໃຈຫຼາຍ. ບັດທີນີ້ ເວົ້າຂໍອະນຸຍາດນຳເນາະ ຄືວົງກີ້ນີ້ຄືວ່າ 10 ລ້ານບໍ່? ໂດຍ. ແລະຊິເຮັດຈັ່ງໃດຕໍ່ບາດນີ້? ແລ້ວກໍຊິໄປຊື້ວົງກົບ. ວົງກົບ. ໂດຍ. ແລ້ວກໍຊິອັນໄປຊື້ຊີມັງ ແລ້ວກໍຊື້ຫີນມາ ແລ້ວກໍຊິເທພື້ນ. ເທພື້ນ. ເດືອນ 4 ລະຂຶ້ນຢູ່ຈ້ະ. ບລັອກເຮົາເດ້ຊະ? ບລັອກແລ້ວກໍມີສ່ວນໜຶ່ງຢູ່. ມີສ່ວນໜຶ່ງ. ຂໍເບິ່ງກ່ອນບໍ່? ແມ່ນ ຂໍເບິ່ງກ່ອນ. ແລ້ວຊິເຮັດຈັ່ງໃດ ຊິໃຫ້ນ້ອງໆເປັນຄົນກໍ່ ຫຼືວ່າຈະຈ້າງ? ສອງຄົນນີ້ເປັນຄົນກໍ່ເຈົ້າ. ຊ້າກໍຢ່າມັນເນາະ ຄ່ອຍເຮັດໄປ. ແມ່ນ. ອໍ ວັນເສົາວັນອາທິດເຂົາເຈົ້າອາດຈະກໍ່ຂຶ້ນ. ປະຢັດງົບຄ່າຕອນ ແມ່ນ 10 ລ້ານນີ້ແຫຼະເນາະ. ແມ່ນ. ແລ້ວວົງກົບຕັ້ງບໍ່ເປັນກໍຊິຫາຄົນມາ ແລ້ວກໍເອົາເງິນໃຫ້ເພິ່ນກິນນ້ຳກິນໃນ ນ້ຳຈິດນ້ຳໃຈເພິ່ນ. ສູ້ໆໄດ໋ນ້ອງເອີຍເນາະ ສູ້ໆ ປະຢັດເງິນ 10 ລ້ານເນາະ ໄວ້ເຮັດໃຫ້ມັນແລ້ວວ່າຊັ້ນນະ. ແມ່ນ. ແຕ່ວ່າຢູ່ໃນ 10 ລ້ານນີ້ ທັງຊື້ວົງກົບ ທັງຈ້າງຄ່າຊ່າງນີ້ ບໍ່ຄິດວ່າບໍ່ພໍເນາະ. ຊິບໍ່ໄດ້ຈ້າງເລີຍ ແລ້ວກໍຊິຫາເພິ່ນນັ້ນມາເບິ່ງຊ່ວຍ ແລ້ວກໍແຮງງານໃຫ້ສູ່ເພິ່ນ ເອົາແຮງງານໃຫ້ສູ່ເພິ່ນນະ ດຽວຊິຫາອັນເຂົາເຈົ້າມາເບິ່ງນຳ. ຫຼັງຈາກວ່າອັນນ່າກໍ່ຂຶ້ນຕັ້ງວົງກົບຮຽບຮ້ອຍ ແລ້ວໃນເລື່ອງຫຼັງຄານີ້ ເຮົາມາປະມວນເບິ່ງບັດນີ້ເນາະ. ແມ່ນ. ວ່າມັນເບິດເທົ່າໃດ ມັນ ແມ່ນ ຊິໃຊ້ງົບປະມານເທົ່າໃດ ກະເວົ້າບໍ່ຊ່າງ ບາງເທື່ອບາງທີທີມງານມາອັບເດດໃຫ້ພີ່ໃຫ້ນ້ອງເບິ່ງເນາະ. ເຈົ້າ ເຈົ້າ. ແຕ່ວ່າສ່ວນຫຼັງຄານີ້ກໍແນະນຳວ່າຈ້າງຊ່າງກໍຍັງດີເນາະ. ໂດຍ. ແຕ່ນ້ອງໆເພິ່ນເຮັດບໍ່ໄດ້. ເຮັດບໍ່ໄດ້ດອກ ເພາະວ່າມັນ ຊິສູງເນາະ. ສູງແດ່ ມັນສູງ ເຂົາເຈົ້າກໍເຮັດບໍ່ໄດ້ ແລ້ວກໍງານລະອຽດອີກ. ງານລະອຽດ. ແມ່ນ. ເຮັດບໍ່ໄດ້ ອັນໂຕສູງຫັ້ນນະ. ຕ້ອງໃຫ້ຜູ້ທີ່ຊຳນານເນາະ. ແມ່ນ ແມ່ນ ນ້ອງໆເພິ່ນເຮັດໄດ້ຊ່ຳນີ້ ຖືວ່າ ໂອ້ ໂອເຄ ເກັ່ງເນາະ ເກັ່ງ ເກັ່ງ. ມີພຽງແຕ່ກໍ່ນີ້ແຫຼະ ກໍ່ເຂົາເຈົ້າກໍເອົາເຫຼັກໃສ່ ເຂົາເຈົ້າກໍເບິ່ງຕາມຄລິບແດ່ ແລ້ວກໍຖາມປ້າ ຖາມລຸງ ຖາມພີ່ນ້ອງນັ້ນລະ. ຖາມຜູ້ເພິ່ນເຄີຍເນາະ ເວົ້າງ່າຍໆກໍໄດ້. ເຄີຍເຮັດ ເຮັດແລ້ວສັນມັນງົບບໍ່ຫຼາຍນະບ່າວ. ເລີກຮຽນມາພາກັນກໍ່ເນາະ. ດີໆໆ ພາກັນກໍ່ ປະມານນີ້. ຄືໃນຊ່ວງນີ້ນະ ແມ່ນຖ້າໂຮງກົບແມ່ນບໍ່? ແມ່ນ ອໍ ຖ້າໂຮງກົບ ຈາກທີ່ວ່າບໍ່ໄດ້ກໍ່ ຊິໄປສັ່ງມື້ອື່ນເດ້. ເປັນຈັ່ງໃດນ້ອງ ດີໃຈບໍ່? ໂດຍ ຈັກເນາະ ໄປສັ່ງໄວ້ກໍພໍດີວັນເສົາວັນທິດກໍເຮັດເລີຍແລ້ວບັດນີ້ນະ. ເພາະວ່າຊຸເພິ່ນໄປໂຮງຮຽນເລີຍ ປະມານນີ້. ທາງບໍ່ຈິດເອງກໍຄືວ່າແຫຼະພີ່ນ້ອງເອີຍ ມາເປັນຄັ້ງແລກ. ແມ່ນ. ຄັນວ່າມີໂອກາດ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ກໍຍັງມາເບິ່ງອັບເດດເບິ່ງເລື້ອຍໆຢູ່ເນາະ. ຖືວ່າໃນເລື່ອງປະຕຸງປະຕູໂຕນີ້ນີ້ ເອົາຂຶ້ນແລ້ວກໍເຮັດເອງບໍ່ນີ້? ອັນປະຕູເຂົາເຈົ້າມາໃສ່ໃຫ້. ອໍ ແຕ່ວ່າຢູ່ໃນປະຕູນີ້ແມ່ນວ່າ ອັນ ໝາຍຄວາມວ່າເຂົາເຈົ້າ ອັນ ໃຫ້ດາວກ່ອນ. ອໍ ລູກຫຼານຫັ້ນແຫຼະ. ໂອ້ຍ ອັນ ຂ້ອຍບໍ່ມີເງິນໃດ ບໍ່ມີກະຢ່າ ໃຫ້ຂ້ອຍເດືອນລະ 500,000 ວ່າຊັ້ນເລີຍ. ໂອ້ 3,000 ບາດ. ໂອ້ 3,000 ບາດ. 3,000 ບາດ. ແມ່ນ. ທັງເຮັດທັງຕິດໃຫ້. ແມ່ນ ຕິດໃຫ້ ກະເອົາວ່າຊັ້ນເດ ຂອງເຮົາມັນບໍ່ມີງົບຫຼາຍເດ ປະມານນັ້ນ. ໂດຍໆ ແລະ ອັນນີ້ຄືຢູ່ໃນປະຕູສ່ວນທາງໃນ ແຕ່ວ່າ ແມ່ນ ໜ້າຕ່າງທາງນອກກັບປະຕູໃຫຍ່ນະ ຄືຊິບໍ່ແມ່ນອັນນີ້ດອກເນາະ. ແມ່ນ ອັນນີ້ລະຊິບໍ່ໄດ້ເອົາຕົວນີ້. ແມ່ນ. ໂອ້ ເຮືອນມັນງາມບໍ່ໄດ້ຫັ້ນເນາະ. ອັນພວກນີ້ລະຊິບໍ່ເອົາແບບນີ້ຫັ້ນນະ. ແມ່ນ ອັນນີ້ແບບວ່າເຮົາຂະມັງ ແມ່ນ ເຮົາຢາກຂຶ້ນຢູ່ກ່ອນ ເຮົາຕ້ອງຫາວິທີແກ້ໄຂ. ມີເງິນກະ ຊິໄດ້ຂຶ້ນຢູ່. ແມ່ນ ມີເງິນກໍເຮັດໄປເນາະ ບາດນີ້ເນາະ. ແມ່ນ ຄ່ອຍເຮັດຄ່ອຍເປັນຄ່ອຍໄປ. ໂດຍໆ ກະຍັງເບິດຫຼາຍເຕີບຢູ່ວ່າ ເບິດ ຫຼາຍເຕີບ 50 ກວ່າລ້ານລະໄດ້. ຊ່ຳນີ້ໄດ໋ພີ່ນ້ອງ ເຫັນບໍ່? ເພາະວ່າຈົດໄວ້ ເນາະ ບ້ານເຮົານະມັນແນວນີ້. ເພາະວ່າຈົດໄວ້ໄດ໋ ອຸປະກອນແພງ. ແມ່ນ ອັນ ເພາະວ່າເບື້ອງຕົ້ນທຳອິດນະກະແມ່ນອັນຍົກເສົາຂຶ້ນແມ່ນບໍ່? ຍົກເສົາຂຶ້ນແລ້ວກະເບື້ອງຕົ້ນທຳອິດກະ 10,000 ແລະຕໍ່ໄປກໍ 6,000 ເປັນ 16,000 ປະມານນີ້ ແລ້ວກະຊື້ເສົາ. ຍົກເສົານີ້ເຮົາຈ້າງບໍ່? ເອີ ຈ້າງ ຈ້າງ ຊິເວົ້າວ່າຈ້າງເລີຍແຫຼະ. ຈ້າງແລ້ວ ຈ້າງກໍແອວແລ້ວເນາະ. ຈ້າງ ຄືວ່າມັນຫຼາຍເຕີບຫັ້ນນະ ປະມານນີ້. ເອົາ ຂໍມຸກຂອບໃຈທັງອາຈານຫຼາຍໆ. ດຽວຊິໃຫ້ທາງນ້ອງເພິ່ນ ພານ້ອງໄປເລາະໆ ພາໃຫ້ເລາະໜ່ອຍໄປ ພາເລາະກ່ອນພີ່ນ້ອງເອີຍເນາະ. ມາໆ ເລາະເບິ່ງກ່ອນ. ໄປ ເລາະເບິ່ງກ່ອນ ເລາະເບິ່ງເຮືອນກ່ອນ. ປ້າ ໄມ້ລາຍມືພີ່ນ້ອງເອີຍເນາະ. ໄປ ໂທ້ ກໍ່ຄັ້ງແລກກໍສ່ຳມືອາຊີບເນາະ ວ່າຊິເນາະ. ໂອ້ ແໜ້ນໆເລີຍເນາະ. ໂອ້ ທາງນີ້ກໍກວ້າງຢູ່ເດ້ນ້ອງເອີຍເນາະ ກວ້າງຢູ່ ກວ້າງຢູ່. ໂອ້ ມາໆໆ ພີ່ນ້ອງເອີຍ ຊິເຮັດປ່ອງຢ້ຽມບໍ່? ປ່ອງຢ້ຽມ ປ່ອງຢ້ຽມ. ອັນນີ້ຊິເຮັດຈັ່ງໃດນ້ອງ? ເຮັດຫ້ອງໂຖງເລີຍບໍ່? ໂລ່ງເລີຍບໍ່ ຫຼືວ່າຊິຂັ້ນຫ້ອງອອກ? ໂດຍ ຫ້ອງໂຖງແລ້ວກໍຂັ້ນຫ້ອງ. ເຮັດຫ້ອງໜຶ່ງບໍ່? ຂັ້ນເນາະ ທາງນັ້ນກໍຂັ້ນຄືກັນ ຫ້ອງນັ້ນນະ. ໂອ້ ຄືກັນ. ໂອ້ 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 ກວ້າງຢູ່ໄດ໋ນີ້ເນາະ ກວ້າງຢູ່ ກວ້າງຢູ່. ອັນນີ້ມັນເປັນຫຍັງຊັ້ນນະ? ມີແຕ່ຫ້ອງອັນນັ້ນຊື່ໆບໍ່? ມັນຍັງບໍ່ໄດ້ມີຫຍັງບໍ່? ຫ້ອງລ້າງຫ້ອງນ້ຳ. ມີຫ້ອງນ້ຳບໍ່ ຫຼືວ່າຫຍັງ? ເບິ່ງກ່ອນ. ໂອ້ ຫ້ອງນ້ຳນີ້ເປັນຈັ່ງໃດ? ຫ້ອງນ້ຳເກົ່າບໍ່? ອັນນີ້ເຮົາຍັງຊິໃຊ້ຢູ່ບໍ່ບັດນີ້? ຖ້າມ້າງເຮືອນຕອນນັ້ນແຫຼະ ເອົາສັງກະສີມາມຸງຫຼັງຄາ. ໂອ້ ຍັງໃຊ້ໄດ້ປົກກະຕິ? ໂດຍ. ໂອ້ ແຕ່ວ່າອັນນີ້ເກົ່າແລ້ວນີ້ເນາະ? ໂດຍ. ອັນນີ້ເປັນຈັ່ງໃດນີ້? ຕັ້ງແຕ່ນ້ອງເຮັດເອງຫຼືວ່າຈັ່ງໃດ? ໃນດິນເຂົາເລີຍ. ອໍ ຢູ່ນຳດິນເພິ່ນ. ອັນນີ້ດິນເຂົາເນາະ. ຂາຍໃຫ້ເບິດຊຸດເລີຍເນາະ. ໂດຍ. ໂອ້ຍ ຫ້ອງນ້ຳຢູ່ນີ້ເນາະ ສົມມຸດວ່າມີເງິນມີຄຳເນາະນ້ອງເນາະ. ໂດຍ. ເຮົາກໍພຸ້ນ ທາງນີ້ເຮັດເຮືອນຄົວເນາະ. ບໍ່ຈິດຊິວ່າໂອເຄຢູ່ພີ່ນ້ອງເອີຍເນາະ. ເຮັດໄປຕາມອັນນ່າສະພາບມັນນີ້ແຫຼະ. ຈົນຮອດພຸ້ນເນາະ ບໍ່ຄິດວ່າ ໂອ້ ຄັກຢູ່ພີ່ນ້ອງເອີຍ ຄັກໆໆ ໂອ້ ງາມໆໆໆ ມີແຕ່ຕັ້ງວົງກົບຂຶ້ນ ແລ້ວກໍຊິຮຽນຕໍ່ຂຶ້ນອີກເນາະ ໂອ້ ຄັກໆໆ ພີ່ນ້ອງເອີຍ ໄປຊະ ໄປຂ້າງນອກ ໄປບາດນີ້ ໄປ ໄອ້ນ້ອງເອີຍ ຮັກສາສຸຂະພາບເຈົ້າຂອງເດີ ໂອ້ ຄືຊິເບິດຫຼາຍເຕີບຢູ່ດອກພີ່ນ້ອງເອີຍເນາະ ໄປເນາະນ້ອງເດີເນາະ ເອົາມາ ມາຖ່າຍຮູບກັບນ້ອງເພິ່ນກ່ອນ ບໍ່ຕ້ອງໄປ ຢູ່ໃກ້ໆກໍໄດ້ ດຽວເກັບມາເອງກໍໄດ້ດອກ ໄດ້ຢູ່ບໍ່? ມີແຕ່ສູ້ໆເດີນ້ອງເດີເນາະ ຕັ້ງໃຈຮຽນ ປີນີ້ ມ.6 ປີໜ້າ ມ.7 ເນາະ ອີກປີໜ້າກໍຈົບແລ້ວ ນ້ອງເພິ່ນເນາະ ທາງນ້ອງເອງກໍຕັ້ງໃຈຮຽນຄືກັນເນາະ ຕັ້ງໃຈຮຽນ ແລະ ພີ່ນ້ອງເອີຍ ກະມີໂອກາດບໍ່ຈິດເອງຊິເຂົ້າມາອີກເດີພີ່ນ້ອງເດີເນາະ ມື້ນີ້ດີໃຈນຳທາງຄອບຄົວນ້ອງເດີ ມື້ນີ້ເດີເນາະ ມີທັງທີມງານ ມີທັງຜູ້ຫຼັກຜູ້ໃຫຍ່ເພິ່ນມາຢ້ຽມມາຢາມທີ່ເຮືອນ ມື້ນີ້ກະຖືວ່າບຸນວາສະໜາທັງແຕ່ເຮົາພີ່ນ້ອງເອີຍເນາະ ແລະ ແມ່ນ ເປັນທັງອັນນ່າຄອບຄົວເພິ່ນກະເຫັນເພິ່ນດີ້ນລົນເນາະ ໃນການສູ້ຊີວິດກະດີໃຈນຳ ໃຄກົວວ່າເຮົາບໍ່ໄດ້ເຮັດໄດ້ສ້າງຫຍັງຫັ້ນນະພີ່ນ້ອງເອີຍ ອັນນີ້ເຮົາກໍດີ້ນລົນຊ່ຳເຮົາດີ້ນລົນນີ້ແຫຼະ ຄົນເຮົາມັນກໍຕ້ອງສູ້ຫັ້ນແຫຼະພີ່ນ້ອງເອີຍ ມີແຕ່ວ່າພຸ້ນແຫຼະ ມີໂອກາດໄດ້ຊິມາອັນນ່າຫາອີກເດີ ໂອເຄ ມາ ສະບາຍດີ ສະບາຍດີ ພີ່ນ້ອງເອີຍ ພຸ້ນໄປແລ້ວທາງນັ້ນເນາະ ແມ່ນ ເມືອແລ້ວທາງນັ້ນເນາະ ເມືອແລ້ວທາງນັ້ນນະ ໄປຊັ້ນພີ່ນ້ອງ FC ທຸກໆທ່ານ ມື້ນີ້ກະທັງບ່າວແສນເພິ່ນນີ້ແຫຼະ ສະບາຍດີເດີ ສະບາຍດີ ສະບາຍດີ ໄດ້ບໍ່ຈິດ ເຄີຍມາຢູ່ບໍ່? ບໍ່ເຄີຍ ຂ້ອຍເວົ້າຢູ່ ບໍ່ເຄີຍມາຈັກເທື່ອ ເຄີຍມາບໍ່? ແມ່ນ ມຸມກ່ອນເນາະ ໂອ້ຍເນາະ ຢາກງາມແທ້ໆ ໂອ້ເນາະ ທຳມະດາເດ້ ໄປກວດໃຫ້ໜູໜ່ອຍຕິ ໂອ້ ຖືວ່າໜຶ່ງຄືເພິ່ນສູ້ເນາະ ສອງມາກະນ້ອງໆເພິ່ນນີ້ຊ່ອຍ ຊ່ອຍແມ່ ເພິ່ນ ໝ່ອງເພິ່ນຢູ່ປັດຈຸບັນນີ້ນະ ມັນບໍ່ແມ່ນດິນເພິ່ນ ດິນຕອນນີ້ຄືພະອາຈານຊື້ໃຫ້ ພະອາຈານ ພະອາຈານ ອາຈານເດັ່ນດວງ ໂອ້ ອັນນີ້ໄດ໋ ເອົາແລ້ວ ບໍ່ໄດ້ຮູ້ໄດ໋ ອັນນີ້ ແມ່ນວ່າພະອາຈານເດັ່ນດວງໄດ້ຊື້ໃຫ້ນີ້ 40000 ແຕ່ວ່າເພິ່ນບອກໃຫ້ບໍລີ ໃຫ້ບໍລີວ່າຜູ້ຈະຊື້ໃຫ້ ໂອ້ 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 ຊັ້ນບໍ່ ຊັ້ນຫັ້ນ ເວົ້າວ່າພະອາຈານເດັ່ນດວງກໍຈັກແລ້ວ ບໍ່ຈິດເອງກໍໄດ້ເນາະ ຮູ້ບໍ່ ບໍ່ໄດ້ຮູ້ໄດ໋ວ່າຢູ່ ໂອ້ຍ ສ່ວນຫຼາຍກໍບໍ່ໄດ້ມີໃຜເຂົ້າມານະ ມີໂອກາດເພິ່ນກາຍທາງນີ້ກໍມາແວະເພິ່ນ ເໝືອນເຮົາເປັນຄູນະ ເພິ່ນຄູກໍຄືວ່າແລ້ວເພິ່ນກໍ ບໍ່ ບໍ່ ໜຶ່ງຄືພາລະໃນຄອບຄົວມັນຫຼາຍ ເພິ່ນຢູ່ຫັ້ນກໍມວຍທີ່ລາວເອງເດ້ ແລ້ວກໍເພື່ອນຢູ່ເຮືອນຢູ່ທີ່ຂອງພີ່ນ້ອງນະ ແຕ່ວ່າ ແມ່ນ ໄປເບິ່ງເຮືອນລາວ ໄປເບິ່ງແລ້ວບໍ່? ມັນຍັງຢູ່ ບໍ່ ຊິຄູເບິດແຫຼະ ແລະສຳຄັນກໍຖ້າວ່າລາວໄດ້ຫຼັງຄາກໍຖືວ່າໂອເຄແລ້ວ ແມ່ນໆໆ ເນາະ ແມ່ນໆ ພໍເຮັດໄປກໍຖືວ່າເພິ່ນເຮັດໄດ້ສ່ຳນີ້ກໍຖືວ່າເກັ່ງ ເກັ່ງໆໆ ຄືຕອນແລກນະ ເຮົາ ຕອນແລກນະ ເຮົາຊື້ທີ່ໃຫ້ເພິ່ນ ໂອ້ ຊື້ທີ່ໃຫ້ເພິ່ນປຶບ ກໍເຮົາມາມື້ໃໝ່ປຶບ ກໍຄືເສົານີ້ກໍມີລູກສິດລູກຫຍັງເພິ່ນຊ່ອຍນຳໄດ້ບໍ່ຈິດເດ້ ດີໆ ລູກສິດເພິ່ນກໍລະດົມເງິນຊ່ອຍຄູຂຶ້ນ ກໍ ຄິດເຫັນຄູເນາະ ຄູເພິ່ນກໍຊ່ອຍທີ່ນະ ຜູ້ເລັກຜູ້ນ້ອຍເພິ່ນກໍເກັບໂຮມໄວ້ ລູກສິດໃສ ລູກສິດນຳໂຮງຮຽນນີ້ ຄືຜູ້ຢາກໄດ້ອີ່ຫຼີ ຢາກຕັ້ງໃຈເຮັດອີ່ຫຼີ ດີແລ້ວ ດີແລ້ວ ເພິ່ນກໍເຮັດໄປເທື່ອເລັກເທື່ອນ້ອຍທີ່ນະ ຕາມກຳລັງ ຕາມງົບນະ ດີແລ້ວ ດີແລ້ວ ເພິ່ນກໍເຮັດໄປຕາມນັ້ນ ດີໃຈນຳ ເພິ່ນກໍຕ້ອງຄືທຳມະດາເຮົານີ້ ກໍບໍ່ໄດ້ວ່າສັງກະສີໂລຊິງເນາະ ກໍບໍ່ໄດ້ວ່າຕ້ອງໂລຊິງເນາະ ຫຍັງກໍເອົາຢູ່ນະ ໄປກວ່າເຮົາບໍ່ມີມຸງເນາະ ສ່ຳນີ້ກໍໂອເຄເລີຍນະ ໄປຊັ້ນເອົາ ບ່າວແສນ ສະບາຍດີ ສະບາຍດີເດີ ສະບາຍດີພີ່ນ້ອງເດີ ສະບາຍດີ ສະບາຍດີ.